ທີ່ທ່ານເຫັນຢູ່ຕອນນີ້ກໍແມ່ນເສັ້ນທາງທີ່ເຮົາຈະສຳຫຼວດເພື່ອຕັດຈາກວັງມ້າໄປເມືອງເຟືອງເນາະ ເຊິ່ງວ່າລົມກັນຕອນນີ້ປິດເປັນຄວາມລັບ ອີກ 3 ຫາ 5 ປີຂ້າງໜ້າ ລະແມ່ນຊິເປັນວົງວຽນວັງມ້າເນາະ. ໃນຂອບເຂດນີ້ຊິເປັນອຸດົມສົມບູນດ້ວຍຂອງໝາກໄມ້ນານາພັນ ຕົ້ນໄມ້ປູກ ແລ້ວກໍຕົ້ນໄມ້ຈາກທຳມະຊາດເນາະ ສວຍສົດງົດງາມແນວນີ້. ເຮົາກໍຊິໄດ້ຖອດຖອນບົດຮຽນໃຫ້ເສັ້ນນີ້ແມ່ນເສັ້ນທີ່ທຸກຄົນຕ້ອງມາເນາະ. ສະນັ້ນສັງເກດຈາກການເດີນທາງເນາະ ຖືວ່າມັນຢູ່ເທິງພູ ແຕ່ວ່າລະດັບຂອງເສັ້ນທາງນີ້ແມ່ນພຽງກັນເໝິດ ສາມາດຂີ່ລົດຖີບໄດ້ ສາມາດມາເລາະຊົມວິວທຳມະຊາດໄດ້ແຖວນີ້ເນາະ. ໃນອະນາຄົດຖືວ່າວາງແຜນເສັ້ນທາງເສັ້ນນີ້ເປັນເສັ້ນທາງທີ່ຈະເຊື່ອມຕໍ່ການທ່ອງທ່ຽວລະຫວ່າງເມືອງສັງທອງໄປເມືອງເຟືອງເນາະ. ນັ້ນຄືແຜນໃນຕໍ່ໜ້າເນາະ. ອັນນີ້ແມ່ນ before ກໍຄືກ່ອນເນາະ. ກະທີມ ມື້ນີ້ກໍວັນທີ 4 ເດືອນ 3 ເນາະ ກໍຄື ວັນທີ 4 ເດືອນ 3 ບໍ່ແມ່ນ 3 ເດືອນ 4 ເນາະ. ທີ່ທ່ານເຫັນຢູ່ຕອນນີ້ແມ່ນທີມງານເລາະສຳຫຼວດເນາະ. ອັນນີ້ເລຂາສ່ວນໂຕເດີ ອັນນີ້ເລຂາສ່ວນໂຕ ຜູ້ຂັບລົດ ເຮົານະແມ່ນເຈົ້າຂອງໂຄງການເນາະ ມາເບິ່ງ ມາສຳຫຼວດ ຢາມເບິ່ງວ່າອີກ 3 ມາ 5 ປີ ເຈົ້ານາຍຢູ່ທາງຫຼັງ ເຈົ້ານາຍ ນາຍຢູ່ທາງຫຼັງພຸ້ນ ບໍ່ກ້າເປີດເຜີຍໜ້າເນາະ ເຈົ້ານາຍ. ຖືວ່າເຮົາເປັນໂຄງການລັບເນາະ ເປັນລະດັບປະເທດອາຊຽນພຸ້ນແຫຼະເນາະ. ນີ້ເປັນແຫຼ່ງທ່ອງທ່ຽວທີ່ລູກຫຼານກຽມເບິ່ງເດີ. ອັນນີ້ລຸ້ນພໍ່ມາບຸກເບີກ ເຂົາຮ້ອງວ່າວົງແຫວນວັງມ້າ ຊິເປັນວົງແຫວນທີ່ທຸກຄົນຕ້ອງມາຊົມທຳມະຊາດ ມາແວະກິນສິ່ງທີ່ເປັນທຳມະຊາດ ມາເບິ່ງ ແລ້ວກະມາຜ່ານເພື່ອເຊື່ອມຕໍ່ການທ່ອງທ່ຽວທີ່ຈະໄປເມືອງເຟືອງນີ້ ມັນຕ້ອງມາທາງນີ້ ເສັ້ນແຄມຂອງຈາກເມືອງສັງທອງເນາະ. ທີ່ທ່ານເຫັນຢູ່ຕອນນີ້ກໍເປັນການຕັດ ເຂົາຮ້ອງວ່າຜ່າພູເລີຍແຫຼະເນາະ ເພື່ອເຮັດເສັ້ນທາງໄປທ່ອງທ່ຽວເນາະ. ວ່າອັນນີ້ຍັງແມ່ນຄລິບທີ 4 ທີ່ຢູ່ຈາກທາງເທິງ ທີ່ວ່າເຮົາເຫັນວິວ ຊົມວິວ 360 ອົງສາ ເຊິ່ງວ່າມັນເຈາະທະລຸໄປບ່ອນເຊື່ອມຕໍ່ທີ່ວ່າຈະໄປບ່ອນຈອມພູສູງສຸດເນາະ ທີ່ຂ້າພະເຈົ້າຖ່າຍຄລິບທີ 3 ນັ້ນ ຈະໄດ້ເຫັນຄລິບຕົວນີ້ເປັນຄລິບທີ 4 ເປັນ ຕອນນີ້ກໍຢາກໃຫ້ເຫັນສະພາບຄວາມຫຍຸ້ງຍາກກ່ອນເນາະ ກ່ອນຊິເຫັນຄວາມຈະເລີນຮຸ່ງເຮືອງ ເປັນບ່ອນແຫຼ່ງທ່ອງທ່ຽວໃຫ້ເຫັນພາບກ່ອນ ຄືທ່ານເຫັນນີ້ລະ ສັງເກດຈາກການຕົກຂຸມເນາະ ບໍ່ແມ່ນອັນນີ້ເຮົາຂອງແທ້ເນາະ ກ້ອງກໍແມ່ນມືຖືນີ້ແຫຼະ ໄອໂຟນນີ້ແຫຼະ ຖ່າຍໃຫ້ເບິ່ງ ແລ້ວອີກ 5 ປີເຈົ້າຊິເຫັນວ່າເສັ້ນນີ້ຊິເປັນແນວໃດ 3 ຫາ 5 ປີ. ເອົາ ຂໍຈົບຄລິບພຽງເທົ່ານີ້ ດຽວຕິດຕາມຕອນຕໍ່ໄປ.